ຄືວ່າຖຽງນາແບບນີ້ຫາເບິ່ງຍາກແລ້ວເດ້ພີ່ນ້ອງເອີຍ. ມື້ນີ້ບ່າວກ້ອງໄດ້ໂອກາດເນາະ ຍ່າງມາເຫັນຖຽງນາໂບລານເນາະ ທີ່ເພິ່ນປະກອບຊິ້ນສ່ວນຫຼັງຄາເນາະ ເປັນໄມ້ເບິດທຸກຢ່າງນະພີ່ນ້ອງເອີຍ ທີ່ເອົາໄມ້ມຸງຫຼັງຄາ ທີ່ຫາເບິ່ງຍາກຫັ້ນແຫຼະເນາະ. ເປັນຖຽງໂບລານເນາະ ທີ່ແຕ່ພໍ່ແຕ່ແມ່ເພິ່ນເຮັດໄວ້ເນາະພີ່ນ້ອງເນາະ ແຕ່ບໍ່ທັນມີສັງກະສອກສັງກະສີເນາະ ເພິ່ນກໍຊິເຮັດປະມານຮູບແບບນີ້ພີ່ນ້ອງເອີຍ. ອັນນີ້ອ້ອມໆຂ້າງເນາະ ທີ່ເຂົາເຈົ້າຍັງຫຼົງເຫຼືອໄວ້ໃຫ້ລູກໃຫ້ຫຼານໄດ້ເບິ່ງເນາະ ໃຫ້ຫຼານໄດ້ເບິ່ງນຳກັນເນາະ. ຫຼັງຄາຊາຍຄາເນາະ ເປັນໄມ້ພີ່ນ້ອງເອີຍ ເປັນໄມ້ທັງເບິດນະ. ອັນນີ້ກໍເປັນຂີ້ໄພ ເປັນຄົວ ເປັນບ່ອນນອນບ່ອນຫຍັງເນາະ ເຂົາເຈົ້າເອົາມາເຮັດບ່ອນກິນເຂົ້າກິນນ້ຳກໍຢູ່ນີ້ແຫຼະພີ່ນ້ອງເອີຍ. ດຽວຊິຂຶ້ນໄປເບິ່ງຢູ່ທາງເທິງເນາະ ຢູ່ທາງເທິງມັນກໍຊິເປັນອັນທາງຂຶ້ນງ່າຍໆລະພີ່ນ້ອງເອີຍ. ແປ້ນຫ້ອງ ອັນນີ້ເປັນຄົວເນາະ ຂີ້ໄພ ຂີ້ໄພນີ້ກໍຫາເບິ່ງຍາກແລ້ວພີ່ນ້ອງ ຄືຍຸກສະໄໝນີ້ ປັດຈຸບັນນີ້ທີ່ເປັນລັກສະນະແບບນີ້ເນາະ ແມ່ນຊິຢູ່ຝັ່ງໄທຫຼືຝັ່ງລາວກໍຫາເບິ່ງຍາກແລ້ວເນາະ ນອກຈາກຕົວເມືອງທີ່ຢູ່ຊົນນະບົດອີ່ຫຼີເນາະ. ເອົາ ດຽວເບິ່ງອັນສ່ວນປະກອບທີ່ເຂົາເຈົ້າເຮັດໂຄງເຮັດຫຍັງເນາະພີ່ນ້ອງເນາະ ທີ່ລັອກໄມ້ໄວ້ ມຸງໄມ້ເຮັດຈັ່ງໃດໃຫ້ມັນຢູ່ນະ. ອັນນີ້ມັນກໍຊິມີຕົວລັອກເນາະ ນີ້ຕົວລັອກ ເຂົາເຈົ້າຊິຕອກເຫຼັກຕະປູໃສ່ປາຍໄມ້ໄວ້ ປາຍແປ້ນທີ່ວ່າເຮັດເປັນຫຼັງຄາເນາະ ແທນສັງກະສີ. ແມ່ນແຫຼະພີ່ນ້ອງທີ່ເຂົ້າໃຈເນາະ. ອັນນີ້ເຂົາເຈົ້າກໍປັບແກ້ເນາະ ແກ້ໄຂມານຳໃຊ້ເນາະພີ່ນ້ອງເນາະ ໃຫ້ໄດ້ເບິ່ງໄດ້ຫຍັງກັນ ແລ້ວກໍຊິເປັນລັກສະນະແບບນີ້ ເພາະວ່າອັນນີ້ນະມັນຫຼາຍປີແລ້ວເນາະ. ນີ້ເຂົາເຈົ້າກໍເລີຍເອົານີ້ໄມ້ເກົ່າໄມ້ຫຍັງມັນທີ່ເປັນແນວນີ້ນະ ເຂົາເຈົ້າກໍປ່ຽນອອກພີ່ນ້ອງຄັບ ເພາະວ່າມັນເກົ່າແລ້ວມັນກໍຜຸພັງໄປຕາມການເວລາເນາະ. ແລ້ວອັນນີ້ເຮົາເຫັນ ເຫັນບໍ່ ເຫັນເຫຼັກຕະປູບໍ່? ເຂົາເຈົ້າເອົາເຫຼັກຕະປູເກາະ ເກາະເພື່ອບໍ່ໃຫ້ມັນໄຫຼເນາະ ເກາະເພື່ອບໍ່ໃຫ້ມັນໄຫຼ. ເຂົາເຈົ້າອາດຊິມຸງແຕ່ທາງເທິງບໍ່? ທາງເທິງໄຫຼລົງມາລຸ່ມ ຫຼືຈັ່ງໃດເນາະພີ່ນ້ອງເນາະ. ໜ້າຊິມຸງທາງເທິງໄຫຼລົງມາລຸ່ມເນາະ. ນີ້ຂີ່ກັນມານະພີ່ນ້ອງເນາະ ຂີ່ກັນ. ນີ້ພີ່ນ້ອງເອີຍ ຫາເບິ່ງຍາກແລ້ວໃດເນາະ. ມື້ນີ້ບ່າວກ້ອງໄດ້ມາເຫັນ ກໍເລີຍແວະມາໃຫ້ ຝາກຕ້ອນພໍ່ແມ່ພີ່ນ້ອງທີ່ເພິ່ນຢູ່ເມືອງໄກເນາະ ທີ່ບໍ່ຄ່ອຍໄດ້ເຫັນບັນຍາກາດແບບນີ້ ແບບບ້ານໆເຮົາເນາະ. ນີ້ແຫຼະພີ່ນ້ອງ ມັນບໍ່ໄດ້ຫາເບິ່ງງ່າຍໆແລ້ວຊຸມື້ນີ້ນະ. ໄມ້ແປ້ນ ນີ້ກໍເປັນສັນຍະລັກຄວາມຮັກຂອງເດັກນ້ອຍມາຫຼິ້ນຖຽງໄຮ່ຖຽງນາ ຂຽນໄວ້ເນາະ. ນີ້ ບໍ່ຮູ້ວ່າເຂົາຂຽນອີ່ຫຍັງ ຄວາມໝາຍອີ່ຫຍັງຂອງເຂົາເນາະ. ກໍຊິເປັນລັກສະນະແບບນີ້ນະພີ່ນ້ອງເອີຍ. ແຕ່ວ່າກໍຫາເບິ່ງຍາກຫັ້ນແຫຼະ ຢູ່ໄທຢູ່ລາວກໍໄດ້ ມີໜ້ອຍແຮງແຫຼະເນາະ ທີ່ເຂົາຊິເຮັດເນາະພີ່ນ້ອງເນາະ. ເປັນໄມ້ ອັນນີ້ກໍບໍ່ຮູ້ວ່າໄມ້ອີ່ຫຍັງທີ່ເຂົາເຈົ້ານຳມາເຮັດນີ້ເນາະພີ່ນ້ອງເນາະ. ໄມ້ອີ່ຫຍັງ ໜ້າຊິໄມ້ທີ່ດີເຕີບແຫຼະ ທີ່ເຂົາເຈົ້າມາເຮັດນະ. ເສົານີ້ກໍເປັນເສົາໄມ້ແດງເນາະ ເບິ່ງງ່າຍໆ ໄມ້ແດງ ມັນຊິມີລວດລາຍ ແກ່ນມັນແໜ້ນເນາະພີ່ນ້ອງເນາະ ໄມ້ແດງ. ແຕ່ວ່າແຕ່ກ່ອນເຂົາເຈົ້າບໍ່ໄດ້ເລື່ອຍ ເລື່ອຍນີ້ກໍຊິເປັນເລື່ອຍ ອັນໄມ້ຕົວນີ້ນະຊິເປັນສະໄໝໃໝ່ຢູ່ນີ້ ເລື່ອຍມື ອັນນີ້ເລື່ອຍສະຕິງນະນະ. ນີ້ເປັນເລື່ອຍສະຕິງ ອັນນີ້ເບິ່ງມັນຄວາມລະອຽດຂອງມັນ ເລື່ອຍສະຕິງເບິດນີ້ພີ່ນ້ອງ ທີ່ເຂົາເຈົ້າຕັດນີ້. ແຕ່ວ່າລຸ້ນກ່ອນທີ່ເຂົາເຈົ້າເອົາສັງກະສີ ເອີຍ ແມ່ນເອົາໄມ້ມາມຸງແນວນີ້ນະ ລຸ້ນກ່ອນອີ່ຫຼີເນາະ. ແຕ່ວ່າລູກຫຼານເຂົາເຈົ້າກໍຊິຍ້າຍມາເຮັດປັບແກ້ ພໍໄດ້ໃຊ້ໄດ້ສອຍ ໄດ້ເບິ່ງ ພໍໄດ້ພັກໄດ້ເຊົານຳກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງເນາະ ນີ້ກໍເປັນບ່ອນເດັກນ້ອຍມານອນຫຼິ້ນເນາະ ລວມທັງບ່າວກ້ອງນະ ກໍມານອນຫຼິ້ນຢູ່ນີ້ແຫຼະ. ອັນນີ້ກໍເປັນຂີ້ໄຟເນາະ ຂີ້ໄຟກໍຫາເບິ່ງຍາກແລ້ວ ລັກສະນະແບບນີ້ ເຫັນບໍ່? ນອກຈາກຄົນຢູ່ຊົນນະບົດຈິງໆ ທີ່ເຂົາເຈົ້າຊິເຮັດຢູ່ແບບນີ້ເນາະພີ່ນ້ອງເນາະ. ເຮົາກໍເບິ່ງອອກຕິນີ້ ເຫັນບໍ່? ເຂົາເຈົ້າເອົາໄມ້ນີ້ແອ້ມເນາະພີ່ນ້ອງເນາະ ໄມ້ແອ້ມ ໄມ້ແອ້ມ ບໍ່ໃຫ້ໄຟມັນຫຼົ່ນເນາະ ບໍ່ໃຫ້ໄຟມັນຫຼົ່ນ ບໍ່ໃຫ້ໄຟມັນຫຼົ່ນ ຍາມໜຶ້ງເຂົ້າໜຶ້ງນ້ຳ ຫຼືເຮັດຢູ່ຄົວກິນເນາະ ກໍຊິເປັນລັກສະນະແບບນີ້ແຫຼະພີ່ນ້ອງເອີຍ. ຖຽງກໍ ໂອ້ ຄືວ່າເອົາຮັບອາກາດຢ່າງດີເນາະ ລົມດີຂະໜາດເລີຍ ຄືວ່າຖຽງຫຼັງນີ້ເນາະ ເປັນຖຽງຂອງພໍ່ເຖົ້າ. ບັນຍາກາດຖືວ່າໂອເຄແລ້ວພີ່ນ້ອງເອີຍ ຖຽງລາວເນາະ ເປັນຖຽງໄມ້ ແອ້ມໄມ້ ຫຼັງຄາໄມ້ເນາະພີ່ນ້ອງ ເຫັນບໍ່ ຊິເປັນຊັ້ນໆຢູ່ ເຂົາເຈົ້າຊິລຽບລຽງລົງ ເຫັນບໍ່ ເປັນຕາຢູ່ຕາເຊົາຂະໜາດເນາະ. ໄປໃສພໍ່ເຖົ້າ? ນີ້ກໍຖຽງລາວແຫຼະພີ່ນ້ອງ ຖຽງພໍ່ເຖົ້ານັ້ນແຫຼະ. ນີ້ເປັນໄມ້ເນາະ ເບິ່ງຕິ ຊູມໃຫ້ເບິ່ງເນາະ. ຖ່າຍຄລິບ ຖ່າຍຄລິບຖຽງໂບລານ. ນີ້ເຫັນບໍ່ພີ່ນ້ອງ ມັນຊິເປັນແບບວ່າ ເຂົາເຈົ້າເອົາໄມ້ຊ້ອນໆໆກັນຂຶ້ນມາເນາະ ມັນກໍເປັນຕາເບິ່ງເດ້ ມັນເປັນແບບ ມັນເບິ່ງຄືມີມິຕິ ຄວາມຂລັງແຕ່ຄາວໂບລານເນາະ ຂອງພໍ່ໃຫຍ່ແມ່ໃຫຍ່ ຂອງປູ່ຍ່າຕາຍາຍ ທີ່ເພິ່ນພາກັນເຮັດ ພາກັນຢູ່ກັນເຊົາຕັ້ງແຕ່ກ່ອນແຕ່ກີ້ເນາະ ເຮົາສຳຜັດໄດ້ໃນຈຸດໆນັ້ນເນາະ ວ່າການເປັນຢູ່ຂອງເພິ່ນເປັນຈັ່ງໃດເນາະ ແຕ່ກີ້ເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ລູກຫຼານເຮົາກໍອະນຸລັກໄວ້ ຄືທຸກມື້ນີ້ກໍຍັງໂອເຄແລ້ວເດ້ນີ້. ຖຽງເພິ່ນກໍແອ້ມໄມ້ແປ້ນເນາະ ພີ່ນ້ອງເນາະ ພໍໄດ້ກັນລົມກັນຝົນ ແຕ່ວ່າຊິຮົ່ວແດ່ແຫຼະ ດົນແລ້ວເນາະ ພີ່ນ້ອງເນາະ. ຄືວ່າພໍຢູ່ພໍເຊົາເນາະ ກັບທຳມະຊາດ ໄຮ່ນາຕາກ້າເນາະ ຍາມໄຮ່ຍາມນາ ເວລາເຂົາເຈົ້າເຮັດໄຮ່ເຮັດນາ ເບິ່ງຕິພີ່ນ້ອງ ທຳມະຊາດມັນສວຍສົດງົດງາມ. ຄັນຍາມໜ້າຝົນຕົກນ້ຳຢູ່ດີຂະໜາດວ່າຄັນນ້ອຍໆເດ້ນີ້ ເຂົ້າເຂົາເຈົ້າໄດ້ໝົດ ອັນປີລະຫຼາຍສອບເດ້ນີ້ ເຫັນບໍ່ພີ່ນ້ອງ? ງົວຄວາຍເຂົາເຈົ້າກໍປ່ອຍໄປຕາມທຳມະຊາດ ໃຫ້ມັນຂີ້ຕາມໄຮ່ຕາມນານີ້ ໃຫ້ມັນຂີ້ຕາມໄຮ່ຕາມນາ. ໂອ້ ທຳມະຊາດ ພູເຂົາ ໄປທາງພຸ້ນກໍພູເຂົາ ແນມບໍ່ທົ່ວດອກພີ່ນ້ອງ. ທາງພຸ້ນກໍພູເຂົາ ເຫັນບໍ່ ເປັນເຂົາເປັນຫຍັງຢູ່ພຸ້ນ ໄກໆພຸ້ນ. ອັນນັ້ນເປັນເມືອງມະຫາໄຊເນາະ ໄປທາງພຸ້ນ ເບິ່ງເອົາພີ່ນ້ອງ ເປັນເຂົາເປັນຜາໄປເນາະ. ແຕ່ວ່າກ້ອງບໍ່ທັນມີໂອກາດຊິໄດ້ໄປຖ່າຍດອກທາງນັ້ນນະ ຖ່າຍແຖວໝູ່ບ້ານໃຫ້ພີ່ນ້ອງໄດ້ເບິ່ງນຳກັນສາກ່ອນເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມບ່າວກ້ອງເພີ່ມຂຶ້ນເນາະ. ມີຖານແຟນຄລັບທີ່ເພິ່ນຢາກເບິ່ງນັ້ນເບິ່ງນີ້ ຊິໄປຕາມຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ເອົາຄວາມຊົງຈຳຂອງພໍ່ແມ່ພີ່ນ້ອງ ຕັ້ງແຕ່ຄາວແຕ່ກີ້ ແຕ່ປູ່ແຕ່ຍ່າ ທີ່ເພິ່ນພາກັນໃຊ້ຊີວິດເນາະ ວິຖີຊີວິດບ້ານເຮົາ ເວົ້າແລ້ວກໍໄດ້ ເພາະວ່າທຸກມື້ນີ້ວິຖີຊີວິດບ້ານເຮົາເນາະ ມັນກະຊິຫາຍຈາກໄປແລ້ວເນາະ ນັບມື້ນັບຖອຍຫຼັງລົງ ຄົນເກົ່າຄົນລຸ້ນຫຼັງເພິ່ນກໍໄດ້ເນາະພີ່ນ້ອງ ກໍຊິເລີ່ມຫາຍໄປເລື້ອຍເລີຍເດ້ເນາະ. ຖຽງນາແບບນີ້ກໍຊິເລີ່ມບໍ່ມີໃຫ້ເຫັນແລ້ວແຫຼະ. ອັນນີ້ຄືເປັນຫຼັງດຽວທີ່ບ່າວກ້ອງຜ່ານມາເຫັນເລີຍແຫຼະເນາະ ເພາະວ່າປົກກະຕິມັນຊິມີແຄ່ເຂົາເຈົ້າມຸງອັນສັງກະສີເນາະ ເຫັນແຕ່ມຸງສັງກະສີເນາະ ມຸງສັງກະສີ. ອັນນີ້ມາເຫັນຖຽງຫຼັງນີ້ແປກຕາແປກຫຍັງ ເຄີຍເຫັນແຕ່ໃນໂທລະທັດຄາວແຕ່ກີ້ເນາະພີ່ນ້ອງເນາະ. ເຄີຍເຫັນແຕ່ໃນໜັງຄາວແຕ່ກີ້ ເຫັນເຂົາເຈົ້າເປັນເຮືອນໄມ້ ເຮືອນແບບນີ້ ແລ້ວກະເຮືອນມຸງອັນອີ່ຫຍັງເກາະ ໃບຈາກແມ່ນບໍ່ ໃບຈາກ ຫຼືໃບອີ່ຫຍັງບໍ່ຈັກເນາະ ໃບອີ່ຫຍັງບໍ່ຈັກ ໃບໜາດ ໃບຫຍັງບໍ່ຈັກເນາະພີ່ນ້ອງເນາະ ທີ່ເຂົາເຈົ້າເຮັດນະແຕ່ກີ້ນະ ໃບແດງໆຍາວໆນະ. ແລ້ວກະມຸງຫຍ້າຄາເນາະ ເຫັນມຸງຫຍ້າຄາເນາະ ແຕ່ວ່າອັນນີ້ເປັນອັນຖຽງນາທີ່ວ່າເບິ່ງແລ້ວກະມີມົນຂັງຂອງພໍ່ແມ່ປູ່ຍ່າຕາຍາຍທີ່ເພິ່ນພາກັນຢູ່ກັນເຊົາຕັ້ງແຕ່ກີ້ນະພີ່ນ້ອງ. ມັນເປັນມົນຂັງ ເຮົາເບິ່ງແລ້ວເປັນແບບອາຖັນດີເນາະ ເປັນຕາແບບຫາຄົ້ນຫາເບິ່ງເນາະພີ່ນ້ອງເນາະ ເປັນຕາຄົ້ນຫາເບິ່ງ ການໂຄງສ້າງຂອງເພິ່ນກໍໄດ້ພີ່ນ້ອງເອີຍ. ເບິ່ງຕະປູກໍອອກແລ້ວນີ້ ຫຼາຍປີແລ້ວເນາະພີ່ນ້ອງເນາະ. ເບິ່ງຂີ້ຟືນຂີ້ໄຟເພິ່ນເນາະ ຢູ່ບ້ານນີ້ເພິ່ນຍັງ ລັກສະນະເພິ່ນຍັງນຳໃຊ້ແບບ ອັນ ຄືແຕ່ພໍ່ແຕ່ແມ່ເພິ່ນພາເຮັດພາທຳ ພາຢູ່ພາເຊົາຢູ່ພີ່ນ້ອງເອີຍ. ເບິ່ງຫຼັງຄາຢູ່ເທິງໆເນາະ ເບິ່ງຕິ ໂອ້ຍ ພີ່ນ້ອງເອີຍ ເປັນຕາອັນ ລອງມາປະຍຸກເຮັດໃໝ່ເນາະພີ່ນ້ອງເນາະ ແຕ່ວ່າມັນຊິຫາໄມ້ຍາກ ຄືທຸກມື້ນີ້ໄມ້ເປັນລາຄາຫຼາຍ ຫາເຮັດຍາກລະໄມ້ກໍໄດ້ ໄມ້ກໍແພງກວ່າເຫຼັກຊ້ຳດຽວນີ້. ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ເອົາ ໂອເຄຄັບພີ່ນ້ອງຄັບ ຝາກກົດຕິດຕາມ ກົດຄອມເມັນໃຫ້ບ່າວກ້ອງແດ່ເດີ ແວະໃຫ້ກຳລັງໃຈ.